ສະບາຍດີເດີນ້ອງທົງ ນ້ອງສາ ສະບາຍດີເດີ. ເປັນແນວໃດເນາະ ຊ່ວງນີ້ຄືວ່າໄດ້ຍິນວ່າມີຂ່າວດີບໍ? ຄືວ່າຊິມີນ້ອງລະບໍ? ຈັກ ບໍ່ຮູ້ຄືກັນ ຍັງບໍ່ຮູ້. ໂຢ ເອົາຄັກແນ່ໄດ໋ເຮີ້ຍ. ຍັງບໍ່ໝັ້ນໃຈ. ເອີ ຄັນວ່າມັນບໍ່ໝັ້ນໃຈກະໄປຫາກວດຫາແຕັດເບິ່ງແຫຼະ ເພື່ອຄວາມໝັ້ນໃຈລະເອີຍ. ເອີ ສູອາຍໃດ໋. ເອີ ຄັນວ່າອັນ ເພິ່ນອາຍ. ເອີ ບໍ່ເປັນຫຍັງດອກລູກ ບໍ່ຕ້ອງອາຍ. ຄັນວ່າເຈົ້າບໍ່ໝັ້ນໃຈ ສົມມຸດວ່າປະຈຳເດືອນບໍ່ມາເນາະ ເຈົ້າກໍຊື້ແນວແຕັດມາແຕັດລອງເບິ່ງ ຄັນມັນຂຶ້ນກໍຖືວ່າແມ່ນ. ເຮົາຈະບໍ່ຮູ້ດອກ. ນ້ອງທົງກໍດີໃຈນຳຢູ່ບໍ່? ຊິດີໃຈນຳຢູ່ບໍ່? ຖ້າມີກໍດີໃຈ. ເອີ ຖ້າບໍ່ມີກໍດຽວກໍມີ. ເອີ ບໍ່ມີກໍດຽວກໍມີ. ເອີ ບໍ່ມີດຽວກໍມີ ຢູ່ນຳກັນມັນບໍ່ເປັນຫຍັງດອກ. ໃສ່ໃຈໃດ໋ຫຼ້າເອີຍ ຊິຖືເບົາໃດ໋. ສົມມຸດວ່າ ຮູ້ສຶກວ່າປະຈຳເດືອນບໍ່ມາເນາະ ແລ້ວກໍໄປອັນຊື້ແນວແຕັດມາແຕັດເບິ່ງ ໝັ້ນໃຈວ່າມັນມີແລ້ວເນາະ ແລ້ວກໍໄດ້ຫຼາຍເດືອນກໍໄປຝາກໄດ໋ ໄປຝາກທ້ອງໄດ໋ ຢ່າຖືເບົາໄດ໋. ເອີ ໄປຝາກຢູ່ໂຮງບານໂຮງໝໍຫັ້ນແຫຼະ ໃຫ້ເພິ່ນກວດເບິ່ງ ເພິ່ນແນະນຳ ແພດໝໍເພິ່ນແນະນຳ. ແມ່ຍິງເຮົາມັນບໍ່ຄືຜູ້ຊາຍໃດ໋ ຄັນວ່າມີລູກມີເຕົ້າແລ້ວຕ້ອງອັນດູແລຄັກແນ່. ເຈົ້າກະວ່າຈັກເດືອນແຫຼະ? ກະວ່າ ຍັງບໍ່ໄດ້ຮູ້ເລີຍວ່າຈັກເດືອນນະ ຈັກມີຈັກບໍ່ມີ ຍັງບໍ່ຮູ້ ແຕ່ວ່າ ກະຍ້ອນວ່າແນວນັ້ນແຫຼະ ຈັ່ງວ່າໃຫ້ອັນແຕັດເບິ່ງເພື່ອຄວາມແນ່ນອນ ເພື່ອຄວາມແນ່ນອນວ່າມັນມີແທ້ບໍ່ ຫຼືວ່າບໍ່ມີຫັ້ນນະ. ເຈົ້າກໍໄປຊື້ແນວແຕັດມາແຕັດລອງເບິ່ງ. ເປັນແນວໃດຮີດຄອງທາງບ້ານນີ້ ເພິ່ນບໍ່ໄດ້ນັດເດືອນນັດປີໃດບໍ່ ເດືອນໃດບໍ່ໃຫ້ເຮັດນະ? ອັນນີ້ນະ ເພິ່ນວ່າເບິດເດືອນນີ້ນະ ໃຫ້ໄປຄຸຍເລື່ອງອັນຄ່າດອງວ່າຊັ້ນ. ຖືວ່າທາບທາມກັນແລ້ວບໍ່ ຫຼືຍັງ? ກະຍັງບໍ່ໄດ້ທາບທາມອີ່ຫຍັງດອກ ມີແຕ່ວ່າດຽວອັນໄປນີ້ແຫຼະ ຊິໄດ້ເວົ້ານະ. ແຕ່ທາງຜູ້ໃຫຍ່ກໍບໍ່ທັນໄດ້ຮອດກັນບໍ່? ບໍ່ທັນໄດ້ວ່າກັນບໍ່ ທາງຜູ້ໃຫຍ່ລະຫວ່າງ? ຕອນແລກເພິ່ນມານະ ເພິ່ນມາຫາຜູ້ນີ້ຊື່ໆ ຕອນນັ້ນນະ. ໂອ້ ເພິ່ນມາຫາຜູ້ນີ້ແບບວ່າບໍ່ໄດ້ຕິດຕໍ່ດົນນະນະ. ເອີ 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 ແລ້ວເພິ່ນມາຫາ ຖືວ່າບໍ່ເຫັນລູກສາວຫຼາຍເດືອນແລ້ວມາຫາເບິ່ງຊື່ໆ. ແມ່ນ ເອີ ບໍ່ຮູ້ວ່າລູກສາວນີ້ມາເອົາຜົວ. ເພິ່ນຮູ້ຢູ່. ເອີ ກໍຮູ້ຢູ່ຕອນນັ້ນກໍ ເອີ ສະແດງວ່າຮູ້ແລ້ວບາດນີ້ເນາະ. ແມ່ນ ຕອນນັ້ນກໍເຮົາເມືອບ້ານເພິ່ນເດ້ ຕອນນັ້ນເມືອບ້ານເພິ່ນ ຖືວ່າເພິ່ນຮັບຮູ້ແລ້ວ ຄັນຊິເວົ້າແລ້ວກໍພາສາບ້ານເຮົາກັບຜູ້ໃຫຍ່ສອງກ້ຳສອງຝ່າຍຮັບຮູ້ແລ້ວເນາະ. ແມ່ນ ແຕ່ຍັງບໍ່ໄດ້ເວົ້າເລື່ອງທາບທາມແບບຄ່າດອງ ຍັງບໍ່ໄດ້ຮູ້ລະອຽດອີ່ຫຍັງປານໃດດອກ ມີແຕ່ເພິ່ນໃຫ້ໄປຄຸຍກັນຫັ້ນນະ. ເອີ ບໍ່ມີກໍບອກເພິ່ນວ່າບໍ່ມີ ມີແຕ່ຫາໃຊ້ໃຫ້ເພິ່ນຫັ້ນແຫຼະເນາະ. ແມ່ນ ຫາຜ່ອນໃຫ້ເພິ່ນ. ບໍ່ ແບບວ່າຫາໄດ້ແລ້ວກໍຮີບໂຮມ ແລ້ວມັນພໍເຮັດຮີດເຮັດຄອງ ແລ້ວກໍເມືອເຮັດຜູກແຂນນ້ອຍເອົາກໍໄດ້. ຄັນວ່າເຮົາບໍ່ມີຫັ້ນນະ ເຮັດຫຼູຫຼາຄືໝູ່ນະ ເຮົາກໍເອົາຕຳຮີດຕຳຄອງບ້ານເມືອງ. ດາວ ອັນນີ້ ເອີ ດາວ ຫາໄດ້ຈັ່ງຄ່ອຍແທນບໍ່? ເອີ ໂຢ ອັນນີ້ກໍສຸດແລ້ວແຕ່ທາງແມ່ເຖົ້າຫັ້ນແຫຼະ ຄິດເຫັນລູກເຂີຍແນວໃດກໍວ່າກັນໄປເນາະຫຳ. ເພິ່ນມາເຫັນແລ້ວ ຈັ່ງໃດກໍໄດ້. ເພິ່ນມາເຫັນແລ້ວ ແລ້ວກໍເພິ່ນກໍຢູ່ໃນຄລິບ ເພິ່ນກໍເບິ່ງຢູ່ ທາງແມ່ເຖົ້າກໍໄດ້. ເອີ ຄລິບຢູທູບເພິ່ນກໍເບິ່ງຕະຫຼອດ. ເອີ ເຈົ້າໄດ້ເດືອນເທົ່າໃດລະ? ກະບໍ່ຫຼາຍດອກ ປະມານ 2-3 ພັນນີ້ແຫຼະ. ເຮົາກໍບໍ່ຄ່ອຍໄດ້ລົງຄລິບແດ່ນະ. ມັນກະ ຄັນເງິນຊ່ຳນັ້ນ ຄັນຊິໂຮມມັນກໍບໍ່ພໍໄດ້ໂຮມເນາະ ຊື້ກິນປະຈຳວັນອີກເນາະ. ແມ່ນ ກໍບໍ່ຕິໃຜໄດ໋ ເລື່ອງຂອງແນວນີ້ນະ ການໃຊ້ຈ່າຍຄູ່ມື້ນີ້ເນາະ. ແມ່ນ ມັນອີ່ຫຍັງກໍແພງ ເງິນກໍເຟີ້ ເອີ ເງິນເຟີ້ ໄປຕະຫຼາດມີແຕ່ແນວແພງໆ. ແສນໜຶ່ງນີ້ກໍ ໂອ້ຍ ຊື້ ເອີ ເຂົ້າບໍ່ໄດ້ແສນໜຶ່ງ ຕະຫຼາດນະ ແສນກີບເຮົາ ໄດ້ແຕ່ຢ່າງດຽວ. ເອົາ ໄດ້ປານິນໂຕດຽວ ເງິນແສນໜຶ່ງນະ ກັບຜັກຫອມເທົ່ານັ້ນແຫຼະ. ຈະວ່າເສດຖະກິດຄູ່ມື້ນີ້ເນາະ ມີແຕ່ແນວແພງໆ ເຮັດຫຍັງກະບໍ່ໄດ້ ຫາຢູ່ຫາກິນກະທັງຍາກ. ຂໍ ຂໍຈົບຄລິບນ້ອງທົງຊ່ຳນີ້ກ່ອນເດີ. ຍາຍຊ່ຳນີ້ບໍ່ອີດູສົງສານນ້ອງທົງບໍ່ເນາະ? ເພິ່ນໂທມາຢູ່ຕະຫຼອດເດ້ ເພິ່ນໂທມາມື້ຄືນນີ້ ເພິ່ນກໍໂທມາ.